ຕອນນີ້ບ່າວລັດເດີນທາງມາຮອດໝູ່ບ້ານນາຫົວນ້ຳ ເມືອງເຊໂປນ ແຂວງສະຫວັນນະເຂດ ກຳລັງເຂົ້າເຮືອ ເຮົາຈະຂ້າມໄປຟາກນັ້ນທຸກຄົນເດີ. ນ້ອງໆເພິ່ນກຳລັງເອົາເຮືອມາຮັບ ເອົາບໍລິການເຮືອ. ເອົາອອກໄດ້ບໍ່ບາດນີ້? ຢ້ານມີເຫຼັ້ມໜຶ່ງ. ເຂົາມີວິທີການດີເນາະ. ນ້ອຍໆສ່ຳນັ້ນເກັ່ງແລ້ວເດ້ທຸກຄົນເດີ. ສຳລັບຄ່າບໍລິການນີ້ຖືວ່າມາຄົນດຽວກັບລົດຈັກນີ້ຖືວ່າ 10,000 ກີບ ຂາໄປ ຂາມາກໍ 10,000 ກີບ. ບາງທີເຮົາກໍອາດຈະກັບມາທາງເກົ່າ ບາງທີກໍອາດຈະໄປກັບທາງໃໝ່ ເບິ່ງສະຖານະການ. ມັນບໍ່ຢາກອອກປານໃດເນາະ. ເອີ ອອກໄດ້ແລ້ວບາດນີ້. ໂອ້ ເກັ່ງໆໆ ສຸດຍອດ. ເອົາ ທຸກຄົນເອີຍ ສະບາຍດີ ສະຫວັດດີເນາະ ຍາມມື້ແລງ. ຕອນນີ້ເວລາບ່າຍ 3 ໂມງ ບ່າຍ 3 ໂມງແລງ ຈະຂ້າມໄປເບິ່ງວິຖີຊີວິດຢູ່ຝັ່ງນັ້ນທຸກຄົນເອີຍ. ແດດສ່ອງຕາຂະໜາດ ອາກາດອົບອຸ່ນມື້ນີ້. ຜູ້ຄົນກຳລັງພາຍເຮືອໄປຫາປູຫາປາ. ຢູ່ຝັ່ງນັ້ນ ຜູ້ຄົນກຳລັງອາບນ້ຳອາບໃນ ຜູ້ຫົດຜັກກໍມີທຸກຄົນເອີຍ ຢູ່ຝັ່ງນັ້ນ. ນັ້ນແຫຼະໝູ່ບ້ານ ເປັນໝູ່ບ້ານທີ່ວ່າມີວິຖີຊີວິດ ແລະ ວັດທະນະທຳຄ່ອນຂ້າງມີຄວາມເປັນດັ້ງເດີມຫຼາຍເດ້ທຸກຄົນເອີຍ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບະລູເນາະ. ອາກາດນີ້ຖືວ່າອົບອຸ່ນມື້ນີ້ນະ ມີລົມພັດມາວູດໆຢູ່ເດ້. ຄລິບກ່ອນໆໜ້ານີ້ ບ່າວລັດກໍໄດ້ພາທຸກຄົນໄປເລາະເບິ່ງຫຼາຍໝູ່ບ້ານ ມີສາມສີ່ໝູ່ບ້ານຢູ່ທາງນັ້ນ ວ່າວິຖີຊີວິດ ແລະ ວັດທະນະທຳນີ້ມີຄວາມເປັນດັ້ງເດີມຫຼາຍເດ້ທຸກຄົນເດ້. ບາງຄອບຄົວກໍຍັງມີການຕຳເຂົ້າດ້ວຍຄົກມືຢູ່. ໂອ້ ເຂົາເຈົ້າແບກຫຍັງເດ້ລົງມາ ເປັນກະສອບເປັນກະສອບຢູ່. ເບິ່ງຈັ່ງໜຶ່ງນີ້ຈະຄືຝຸ່ນໃສ່ຜັກໃສ່ຫຍັງ. ກັບຕັນນ້ອຍ ມີເບັດຊິດນຳເນາະ ໄດ້ຢູ່ບໍ່? ເປຍບໍ່ຊິດນະ? ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບະລູ ດັ່ງທີ່ກ່າວໄປເມື່ອກີ້ນີ້ແຫຼະທຸກຄົນເອີຍ. ໝູ່ບ້ານນີ້ກວ້າງນະ ປະມານ ໂອ້ 60-70 ຫຼັງຄາເຮືອນພຸ້ນລະ. ລົດຈັກຂອງເຮົາກໍບໍ່ໄດ້ມອດເລີຍ ສະຕາດປະໄວ້ເລີຍ. ໄປບາດນີ້. ໂອ້ ມີຂີ້ດິນຊາຍເດ້ ດິນຊາຍຫຼາຍໆ. ດຽວຈອດລົດໄວ້ຢູ່ນີ້ ເລາະເບິ່ງວິຖີຊີວິດໃນຄາບ ຢູ່ແຄມແມ່ນ້ຳ ກ່ອນຈະຂຶ້ນໄປເທິງໝູ່ບ້ານ. ສວນຜັກ ໂຕນັ້ນກໍເຮືອຄືກັນ ເຮືອໃຫຍ່. ໂຕນັ້ນຖືວ່າເອົາລົດກະບະຂຶ້ນເລີຍກໍໄດ້ເດ້. ບາງຄົນກໍຈະເອົາລົດກະບະ ຮອນດົງຮອນໄດຫັ້ນແຫຼະ. ອັນນີ້ຊັກເຄື່ອງ ຊັກເຄື່ອງຊັກຂອງ. ດຽວໄປເບິ່ງຝັ່ງນັ້ນອີກ ຫົດຜັກຢູ່ບໍ່? ເອີ ໂທ້ ຜັກນີ້ຕາຝັ່ງເຊນີ້ ມັນລົມສອງສາມມື້ຫຼັງນີ້ ຂະໜາດໄດ້ຂີ້ຝຸ່ນຢູ່ນີ້ເນາະ ກຸ້ມໆເລີຍ. ຫົດຜັກແລ້ວບໍ່ພໍ່? ຫົດຜັກແລ້ວບໍ່? ເອີ. ເຮັດຫຍັງນີ້ ຄືວ່ານັ່ງກອດເອິກຄັກແທ້? ເມົາເຫຼົ້າເວີຍ. ເມົາເຫຼົ້າ ຊິອາບນ້ຳ. ເອີ. ໂດຍ ໂດຍ ໂດຍ. ອາບຕາເວັນໄດ້ ໜາວໄດ້ຄ່ຳເນາະ. ເອີ. ຄ່ຳມາແລ້ວຊິໜາວ. ໂອ້ ເດັກນ້ອຍຫຼິ້ນມາທະລຸດນີ້ ຈົນແປນເລີຍ. ມາສຳພາດຢູ່ທາງນີ້ບໍ? ໂດຍ. ສວນຜັກແຄມແມ່ນ້ຳເຊ ບັງຮຽງ ເຕັມເລີຍ ກຳລັງງອກ. ໂອ້ ເຂົາເອົາຂີ້ແບ້ມາໃສ່ ມູນແບ້ມາໃສ່. ມາຫົດຜັກບໍ່ ຜູ້ສາວນ້ອຍ? ຫົດສວນເນາະ. ໂອ້ ເອົາຝຸ່ນມາໃສ່ເລີຍເນາະ. ຝຸ່ນຫຍັງນີ້? ຝຸ່ນຂີ້ແບ້ບໍ່ ຂີ້ງົວນີ້? ຂີ້ແບ້. ໂອ້ ຢູ່ໃສສວນເຈົ້າລະ? ໂຕນີ້ເລີຍ. ແມ່ນຫຍັງມາ ຄວາຍໄດ້ມາປູກແຖວນີ້ເນາະ. ໝາ. ໝາເດ້ ຫ້ອຍບັກໃຫຍ່ເດ້. ໝາມັນໃຫຍ່. ໝາໃຫຍ່. ໂອ້ ຄວາຍງົວຊິເຂົ້າມາປູກໃຫ້ເລີຍນີ້ນະ. ເຈົ້າຊິປູກຫຍັງໃສ່ຢູ່ນີ້ນະ? ບໍ່ ປູກຫຍັງ? ຜັກກາດ. ໂອ້ ເຫັນແບກລົງແຊວໆເມື່ອກີ້ນີ້. ໂພ ຜູ້ລະສອບ ຜູ້ລະສອບ ປູກຜັກກາດ. ຕ້ອງໄດ້ໃສ່ຝຸ່ນຫຼາຍໆເດ້ນີ້ເນາະ ໃສ່ຝຸ່ນບໍ່ຫຼາຍບໍ່ງາມເດ້ ມັນເປັນດິນຊາຍ ມີແຕ່ຂີ້ຊາຍ. ດີໆໆ ຄັກໆໆໆ ຍັງບໍ່ໄດ້ເຮັດຮົ້ວເນາະ. ຈັກໜ້ອຍກໍເຮັດຮົ້ວເດ້ ເຈົ້າເຮັດແບບນີ້ແມ່ນບໍ່ຮົ້ວນະ? ໂອ້ ເອົາຫຍັງມັດນີ້ ແພ? ໂອ້ ມັນທົນລະແພມັດເນາະ. ຕົວນີ້ລ້ອມຮົ້ວຮຽບຮ້ອຍ ຕົວນີ້ກຳລັງມີການເພາະປູກ. ດຽວຮອດລະດູຝົນນີ້ກໍນ້ຳຖ້ວມເລີຍເດ້ນີ້ ພຸ້ນແຫຼະນ້ຳນີ້. ຕົວນັ້ນໃສ່ຂີ້ແບ້ເຕັມແລ້ວເນາະ ສວນລົມນະ. ປູກແລ້ວກໍຫົດ ອັນນີ້ແນວຫົດເຈົ້າເນາະ ປ່ຽນກັນຫົດບໍ່? ໂດຍ. ສະບາຍ ເອົານ້ຳຢູ່ນີ້ບໍ່ໄດ້ເສຍຄ່ານ້ຳ ມີແຕ່ໃຊ້ແຮງງານ ອອກແຮງງານ ຜັກບົວຫຼາຍເນາະ. ຢຽບສະປີດໄປ ເປັນໝູ່ບ້ານບາດນີ້. ເອົ້າ ຍາມຄ່ຳ ຕອນນີ້ນີ້ເຂົາກຳລັງມີກິດຈະກຳ. ປາບັກສິບ ໄປແລ້ວຜູ້ສາວນະ. ອ້າວ ປາບັກສິບແລ້ວກໍໄປເລີຍ. ຜູ້ໃດຢາກເອົາຜົວ? ບ້ານມັນຈີ. ບ້ານມັນຈີ. ເອີ. ແມ່ນຜູ້ໃດຢູ່? ພີ່ນ້ອງບໍ່? ເອີ ພີ່ນ້ອງນີ້ແຫຼະ. ເອີ ອັນນີ້ລະເຮັດໃຫ້ເຂົາຫັ້ນ. ເອີ ຜູກແຂນ ເຮັດໃຫ້ຜູ້ເສຍຜົວ. ອາກິຊ່ອຍເຂົາ. ສິ້ນບໍ່ນີ້ ແມ່ນຫຍັງອັນນີ້? ອັນນີ້ແພ ແພຕົວນີ້ ອັນນີ້ສິ້ນ ຈະໃສ່ກັບສິ້ນນີ້ແຫຼະ. ໂອ້ ສິ້ນເຈົ້າສາວ. ເອີ້ນສິ້ນເຈົ້າສາວເນາະ. ບໍ່ແມ່ນເຈົ້າສາວເດີ ເຂົາຊ່ອຍນັ້ນ ເຂົາໃສ່ຄາຫົວມັນນີ້. ຄາຫົວລາວ. ໃສ່ ເອີ ຫົວລາວນີ້ ເຂົາໃສ່ສິ້ນນີ້ແຫຼະ. ໂອ້ ຄາ ສິ້ນຮີດ ຄາຄຳເຫັນ ສິ້ນຮີດເຂົາເອີ້ນ. ເອີ ຮີດ. ເອີ ສິ້ນຮີດຂອງປະເພນີ. ບໍ່ແມ່ນ ຄື ມັນຢູ່ໃນຄາດອງຫັ້ນລະວ່ານີ້ນະ. ເອີ ຢູ່ຄາດອງ. ເອີ ບັດເຂົາໄປປົງຄາດອງແລ້ວເຂົາໃສ່ຕົວນີ້ເລີຍ. ເອີ. ອໍ ເຈົ້າບໍ່ມີຫວາ? ບໍ່ມີ. ຄັນຫຼາຍເງິນເຂົາໃຫ້ ມັນເຂົາໃຫ້ສິ້ນລະຫຼາຍ. ໂດຍ. ໂອ້ ເຂົາບໍ່ໄດ້ໃຫ້ເງິນນີ້ ເຂົາໃຫ້ສິ້ນລະໜ້ອຍໜຶ່ງ. ແບບນັ້ນເນາະ. 5-6 ຜືນນີ້ແຫຼະ 10 ຜືນນີ້ແຫຼະ. ໂອ້ ຄັນໄດ້ເງິນ 20 ລ້ານ 30 ເດີ ກວ່າ 10 ປາຍຜືນ. ໂອ້ ຮອດ 20 30 ເຂົາໃຫ້. ຄັນໃຫ້ຄ່າດອງຫຼາຍ ໄດ້ຫຼາຍເນາະ ສິ້ນນີ້ນະ. ໄດ້ຫຼາຍນະສິ້ນ. ອໍ ສິ້ນງາມໆເຂົາໃຫ້. ໂອ້ ມຸກອັນນັ້ນເນາະ ມຸກເຈັດ ມຸກແປດນັ້ນແຫຼະ. ອໍ ອັນນີ້ກໍ ອັນນີ້ຈະເອົາໄມ້ໃສ່ບໍ່ນີ້? ນີ້ຕັດ. ອໍ ຈະຕັດ. ເອີ ຕັດ ເອົາມີແພນີ້ນຳບໍ່? ເອີ ເອົາແພຫຍັບນຳນີ້ແຫຼະ. ອໍ ແພນີ້ຊິເຮັດຫົວສິ້ນ. ເອີ ແພຫົວສິ້ນ. ເອີ ຫຍິບເຮັດສິ້ນຮີດເນາະ. ເອີ ເປັນຕົວປະກອບຢູ່ໃນຮີດຂອງປະເພນີຄາດອງ. ໂອ້ ເຮັດໃຫ້ອັນນັ້ນຊິໄປຂໍເມຍວ່າຊັ້ນຊະເນາະ ໄປແຕ່ງເອົາລູກໃພ້. ເອີ ນີ້ໂປນໃຫ້ພະເດໃຫ້ປະນີ້. ຢູ່ບ້ານອັນນັ້ນບໍ່? ບ້ານຫຍັງວ່າ ເວົ້າເມື່ອກີ້ ນາຫຼວງບໍ່? ບ້ານມັນຈີ. ບ້ານມັນຈີ. ເອົາເມຍເອົາຜົວ ຮີດນຳກັນແຫຼະ. ບ້ານເຮົານີ້ເຂົາເລີກທີ່ນີ້ ບ້ານເຮົານີ້ເຂົາຢູ່ບ້ານມັນຈີແຫຼະ ເຂົາມີເຂົາຮັ່ງເຫັນ. ໂອ້ ຢູ່ຕາມທາງນັ້ນແຫຼະ. ໂດຍ. ເຮົາກໍຂ້ານ້ຳເຊ. ຜູ້ຊາຍອະ ຢູ່ບ້ານນີ້ບໍ່ຜູ້ຊາຍ? ເອີ ມີແຕ່ພີ່ນ້ອງເຮົານີ້ແຫຼະ. ໂດຍ. ຈຳພີ່ນຳກັນນີ້ແຫຼະ. ໄປເອົາເມຍ ເຮົາຊອຍນີ້ ໄປເອົາເມຍບ້ານມັນຈີຫັ້ນເນາະ. ເອີ ເອົາເມຍບ້ານມັນຈີມາ ເຂົາຢູ່ແຕ່ກ່ອນຢູ່ນີ້. ໂອ້ ແລ້ວໄປຢູ່ນຳເຂົາອີກບາດນີ້. ຢູ່ນຳເຂົາອີກ ຢູ່ນຳເມຍແລ້ວໄປ. ສະບາຍ ໃກ້ໂຮງງານເນາະ. ເອີ ສະບາຍ ໃກ້ໂຮງ ໃກ້ໂຮງງານແມ່ວິກ ໃກ້ໂຮງງານເຈຍກະດາດ. ໄປເຮັດວຽກຢູ່ຫັ້ນເລີຍ. ຍາວເນາະ ເປັນແມັດປາຍ 2 ແມັດ. ຢູ່ຕາມທາງນີ້ສະບາຍ ຫາເງິນເຫັນ. ແມ່ນ. ອັນນີ້ແບບເຮົາກໍອຶດຢູ່ນີ້ກໍໄດ້. ນີ້ແຫຼະ ເອີ້ນວ່າສິ້ນຜືນແພວາເນາະ ຮີດຄອງປະເພນີ ຮີດ 12 ຄອງ 14 ຮີດນີ້ຄອງຈຽງ ການເອົາຜົວເອົາເມຍ. ຢ່າຖ່າຍເຮົານີ້ ເຮົາບໍ່ເຮັດເກັນເຮັດ ເອົາລະນຳກັນ. ໂດຍ. ເອີ ເມື່ອພວກເອົາແວ່ນເປຣຊ່ວຍ. ທາງນີ້ກໍກຳລັງມີການກະກຽມຄືກັນນີ້ກະ ບັນດາສາວໆນີ້. ໄປຜູ້ດຽວ ມາຊິຕັກຊ່ອຍ ມາ ເຮົາຫາບຊ່ອຍມາ. ເມືອອາຍໄດ໋. ຜູ້ຊາຍ ສາວຊິໄປຕັກນ້ຳ ຕັກນ້ຳຊີ. ສານແຄຜັກ ແຄສວນຜັກ ຫຼືວ່າຮົ້ວສວນຜັກ. ອັນນີ້ຄົກຕຳເຂົ້າດ້ວຍມື. ທາງນີ້ກຳລັງສານຢູ່ ສານແຕະ ຈະໄປລ້ອມຮົ້ວ ຮົ້ວສວນຜັກ. ເຮັດສວນໄກບໍ່ພໍ່? ໂດຍ ໂດຍ ຢູ່ແຄມເຊບໍ່? ຢູ່ຫ້ວຍ. ອໍ ບັນຍາກາດກາງໝູ່ບ້ານ ເປັນບ້ານເກົ່າບ້ານແກ່ເດ້ທຸກຄົນເອີຍ. ອາຊີບຂອງຄົນແຖວນີ້ກໍຄືການເຮັດນາ ເຮັດນາເປັນຫຼັກ ແລ້ວກໍເຮັດໄຮ່ ແລ້ວກໍລ້ຽງສັດ. ງົວກັບຄວາຍນີ້ຫຼາຍເດ້ບ້ານນີ້. ເຂົ້ານານີ້ ໂອ້ ເກືອບວ່າພໍຢູ່ພໍກິນໃນໝູ່ບ້ານນີ້ໄດ໋. ເຂົາເຈົ້າມີນາກວ້າງໆ ບາງຄົນກະ. ໂຮງຮຽນຕັ້ງແຕ່ ປ.1 ຮອດ ປ.5 ພຸ້ນແຫຼະ. ສ່ວນມັດທະຍົມກໍຈະໄປເຂົ້າຢູ່ໝູ່ບ້ານແກ້ງກີ. ຕັກນ້ຳກິນບໍ່? ໂອ້ ຫາບໃສ່ກະຕຸກໃສ່ຄຸເລີຍເນາະ. ເຈົ້າ. ໂອ້ ໄກບໍ່ເຮືອນ? ໂອ້ ຕາມໄປເບິ່ງ. ເຮັດກິນແລງຫຍັງມື້ນີ້? ໜໍ່ໄມ້ ແກງໜໍ່ໄມ້. ເອົາ ຈັ່ງໄດ້ໜໍ່ໄມ້ຢູ່ຍາມນີ້ນະ. ໂອ້ ໄດ້ ຍາມນີ້ມັນຈະວິດແລ້ວ. ໂດຍ ໄດ້ ຢາກວິດແລ້ວເນາະ. ແຊບເດ້ໜໍ່ໄມ້ຍາມນີ້ໄດ໋ ມັນອຶດເດ້. ໂດຍ ຂອບໃຈເດີພໍ່ເດີ. ເຈົ້າ. ໂອ້ ເຮືອນລາວໄກຂະໜາດນັ້ນ. ເລາະກາງບ້ານເລີຍ ເປັນບ້ານກວ້າງບໍ່ທົນເລີຍນະ. ເປັນເຈັບເປັນໄຂ້ໄປພຸ້ນແຫຼະ ສຸກສາລາຢູ່ບ້ານໂພໄຊພຸ້ນນະ. ຄັນວ່າຢາກໄປສຸກສາລາບ້ານໂພໄຊກໍຖືວ່າເຂົ້າໂຮງໝໍເມືອງເຊໂປນເລີຍ ເພາະວ່າຈາກນີ້ຫາເມືອງເຊໂປນນີ້ກໍປະມານ 10 ກິໂລແມັດ 10 ປາຍນີ້ແຫຼະ ປະມານ 15-16 ກິໂລແມັດ ຖ້າໄປຕາມທາງ ຕາມເສັ້ນທາງ. ຖ້າວ່າວັດແທກຕັດຊື່ນີ້ກໍຊິປະມານ 10 ກິໂລແມັດ. ປ້າ ເຮືອນແມ່ເຖົ້ານັ້ນໄກເນາະ ຢູ່ແຕ່ພຸ້ນ. ຕັກນ້ຳບໍ່? ກຽມໄປຕັກນ້ຳແລ້ວ ຍາມມື້ຄ່ຳເນາະ. ຄົນຕັກນ້ຳຕັກໃນເຊຍໆແລ້ວ ຄ່ຳມາຊ່ຳນີ້. ໂອ້ ລາວຫາບໄປ. ໂອ້ ແມ່ເຖົ້າເສື້ອສີທະເລ. ຢູ່ໃສເຮືອນລາວ? ໂອ້ ຢູ່ແຕ່ພຸ້ນເດ້. ປີ 2019 ກັບປີ 2020 ນ້ຳຖ້ວມເລີຍແຖວນີ້ເດ້ ລິບເລີຍແຖວນີ້. ເອົາ ຝາກພີ່ນ້ອງທີ່ເຂົ້າມາຮັບຊົມຄລິບນີ້ນີ້ ຊ່ອຍຄອມເມັນ ກົດໄລໃຫ້ຜູ້ລະໄລແດ່ເດີພີ່ນ້ອງເດີ. ໂອ້ ຮອດແລ້ວເນາະ ເຮືອນລາວຢູ່ຫັ້ນ ກຳລັງຈະເອົາຂຶ້ນຊານ. ຂຸດຫຍັງນີ້? ຊິປູກຜັກບໍ່? ຮະ? ເຮັດສວນຜັກ? ໂອ້ ເອົາ ສູ້ໆ. ກຳລັງໄດ້ສອງແປງເນາະ. ຄືຢາກຫົວຕະຫຼອດ. ໃຫຍ່ແລ້ວ ບໍ່ລັດມາປີກາຍປີກ່ອນນີ້ເຫັນຍັງນ້ອຍໆ ໃຫຍ່ໄວເນາະ. ອີ່ຫຼ້ານີ້ກໍແປງດິນ ຕຽມປູກຜັກ. ປູກຜັກກາດບໍ່? ໂອ້ ຜັກກາດ ຜັກຫອມກໍປູກບໍ່? ຄືມີແຕ່ຢາກຫົວ ຕະຫຼົກບໍ່? ໂອ້ ອັນນັ້ນກໍຕຽມໄປຕັກນ້ຳຄືກັນເດ້ຫັ້ນ ປ້າ ເຕັມຫາບເລີຍ. ຢູ່ນີ້ເຮືອນເນາະ. ໂອ້ ບັກໄກເລີຍເນາະ ໄປຕັກນ້ຳ ຫາບໄກເລີຍ. ແຕ່ເກົ່າບໍ່ມີນ້ຳສ້າງນີ້ ໄປຕັກຢູ່ເຊແລ້ວເນາະ. ຕັກຢູ່ເຊ ຕັກນ້ຳເຊເລີຍ. ໂດຍ ສາໂທ້ ຕັກນ້ຳບໍ່ອີ່ຫຼ້າເດ້? ອາເມາະເດ້ ພໍເຢັດເດີວ່າເມາະ ຈະຫາບຫຼາຍແທ້ ຈະໄຫວບໍ່? ໂອ້ ໄຫວເຊີຍເນາະ. ອ້າ ເທົ່າດຸຂະໜາດ ດຸຂະໜາດ ຂະຫຍັນຂະໜາດ. ເຮັດຫຍັງຢູ່? ນ້ອງນະ ນະປາຍໃນຊາບຂອງສີເຂົ້ານີ້. ໂອ້ ແປງເຄື່ອງສີເຂົ້າ. ເຈົ້າວ່າແນວໃດວ່າຊາບເຄື່ອງ? ຊາບເຄື່ອງ ຊາບເຄື່ອງ. ໂອ້ ແລ້ວແປງເຄື່ອງ. ແປງເຄື່ອງເນາະ ແປງເຄື່ອງ. ຕົວນີ້ມັນເປັນເຄື່ອງໂຮງສີນ້ອຍເດ້. ໂດຍ. ສະບາຍແລ້ວ ເຮົາມີໄຟແລ້ວ ຊື້ໂຮງສີນ້ອຍມາໃຊ້ເນາະ. ແຕ່ເກົ່າລະຕຳເນາະ ເອົາມື ທາງຕຳລະທາງມືດແຕ່ເກົ່າ ທາງຕຳທາງມືດອີກ. ດຽວນີ້ໄຄແນ່ ສຽງນົກເຂົາກຸກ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  ນົກເຂົາຮ້ອງກຸກກຸກນຳອີກ. ແຕ່ດຶກແລ້ວເນາະ ແຕ່ດຶກເອີຍ ເວົ້າ ກຽມໄປໄຮ່ເດ້ເນາະ. ກຽມໄປໄຮ່ໄປນາ ໄປໄຮ່ໄປນາ ໄປເຮັດສວນເຮັດໄຮ່. ໂດຍ ເຫິງມັນກະຮຽນຄືກັນ ມັນຂາດເດ້ນີ້ເນາະ ເຫິງນະ. ຂາດ. ໂອ້ ແປງໃໝ່ເນາະ ແປງໃໝ່ອີກ. ໂດຍ ບໍ່ມີເງິນໃຊ້. ໂດຍ ໃຊ້ຈົນມັນໃຊ້ບໍ່ໄດ້ພຸ້ນແຫຼະ ຈັກຊື້ໃໝ່. ບໍ່ມີເງິນຈະຊື້. ໂດຍ ໂດຍ ຂອບໃຈ. ສະບາຍດີເດີ ເກີບໝາເນາະ. ຈັກໂຕໝາເນີ້ຍ? ສີ່ໂຕ. ສີ່ ໂອ້ ກຳລັງອັນນັ້ນເນາະ ກຳລັງເຫົ່າເກັ່ງນະຊ່ຳນີ້. ຈັກກໍຢູ່ ຈັກບໍ່ໄດ້ຢູ່ ສາມກໍໝົດຕາຍ. ຮະ? ເດືອນສາມ. ເດືອນສາມແລ້ວມັນມັກຕາຍ ມັກຕາຍ. ໂອ້ ເອົາຫຍັງເກືອນະ ເຂົ້າບໍ່? ເກືອເຂົ້າ. ຕົ້ມໃຫ້ຄັກແນ່. ບໍ່ ເຂົ້າທຳມະດາລະ ເຂົ້າໜຽວສຸກທຳມະດາລະ ມາຈານໃຫ້ບັດນີ້ນະ. ອໍ ຈັກໂຕເກີດທຳອິດ? ສີ່ໂຕ. ໂດຍ. ເປັນໝູ່ບ້ານທີ່ວ່າມີໄຟຟ້າເຂົ້າມາເຖິງແລ້ວເດ້ພີ່ນ້ອງເອີຍ. ໄຟຟ້າມາເຖິງ ຄື້ນອິນເຕີເນັດມືຖືກໍມີ ໂອເຄ. ລະບົບນ້ຳປະປາໝູນວຽນ. ເຂົາເຈົ້າເຈາະນ້ຳບາດານໃຫ້ຢູ່ນີ້ ຈຸດນີ້ ແລ້ວກະຕິດຕັ້ງແທັງໃຫ້ ເອົາປ້ຳເອົາຫຍັງລົງ ແລ້ວກະປ້ຳໂປ້ມຂຶ້ນໄປແທັງໃຫຍ່ນີ້. ໃຜຢາກໃຊ້ກໍມາໃຊ້ ເອົາ ໝົດໝູ່ບ້ານມາໃຊ້ຢູ່ບ່ອນດຽວນີ້. ຖ້າໝູ່ກ່ອນບໍ່? ສະບາຍບາດນີ້ເນາະ ເອົາຢູ່ນີ້ເລີຍ ເປີດຈາກໂລດ. ໂອ້ ຫາມເອົາເລີຍ ຫາມອອກມານອກພີ້ ເກັ່ງເນາະ. ຫິ້ວມາເລີຍ ເອົາມາເປົ່າຢູ່ນີ້ກ່ອນບໍ່? ສາວຫາບນ້ຳ. ຕາກເຂົ້າບໍ່? ແລ້ວບໍ່? ບັດນີ້ແຫ້ງເລີຍເນາະ. ເຂົ້ານາຄະແນະບໍ່? ເຂົ້າໄຮ່ເນາະ. ໂອ້ ຕາກ ປັ້ນເນາະ. ບໍ່ແມ່ນບໍ່? ເຂົ້າຕີເອົາ ຮູດ. ໂອ້ ຮູດແລ້ວຄ່ອຍມາຕາກຕາມຫຼັງຢູ່ບ້ານເນາະ. ປັ້ນຫຼອດບໍ່ແມ່? ໂອ້ ປັ້ນຫຼອດ ກຽມເຂົ້າຮູບ ຕຳຮູບ. ເຂົາສັ່ງບໍ່? ເຂົາສັ່ງຊື້ບໍ່? ເຈົ້າເຮັດຊີ້ນນະ? ບໍ່ ເຮັດໃຊ້ເອງ. ຈ້າ. ໂອ້. ເດ້ຮູບເພິ່ນ ໂອ້ ລາຍງາມເນາະ. ຂໍອະນຸຍາດເບິ່ງ ແຖວໆນີ້ກັບໄປແຖວເມືອງນອງນີ້ກໍຢາກລາຍຕ່າງກັນ. ທາງແຖວເມືອງນອງນີ້ກໍລາຍນີ້ຫຼາຍກວ່າແຖວນີ້. ແຖວນີ້ກໍເປັນເຜົ່າມັງກອງຄືກັນຕິ ຢູ່ບ້ານນີ້. ເຜົ່າມັງກອງຄືກັນ ແຕ່ວ່າຢາກຕ່າງໆກັນກັບມັງກອງແຖວເມືອງນອງ. ມັງກອງແຖວເມືອງນອງວ່າສິ້ນຫຼາຍກວ່ານີ້ອີກ ສິ້ນເນາະ. ແຖວເມືອງນອງນະ. ເວລາວ່າງມາເຮັດຕົວນີ້ເນາະ. ປາດໂທ້ ອັນນີ້ໂຄນບັກໃຫຍ່ເລີຍ. ຂອບໃຈເດີ. ຫາເບິ່ງຍາກແລ້ວ ສ່ວນຫຼາຍບໍ່ມີໃຜສູ້ເຮັດແລ້ວແບບນີ້ນະ. ສ່ວນຫຼາຍມີແຕ່ຊື້ອັນໂຮງງານເລີຍ. ເອົາເຂົ້ານັ້ນ ເຂົ້າເຈົ້າບໍ່ນີ້? ບໍ່. ເຂົ້າໜຽວ? ເຂົ້າໜຽວ. ຕົ້ມໃຫ້ບໍ່? ບໍ່. ເອົາມາຈານເຂົ້າ. ເຂົ້າໜຽວໜຶ້ງສຸກ ຈານເຂົ້າໃຫ້ເນາະ. ແພງໝາຂະໜາດເນາະ. ແພງກໍອຶດໝາ. ໂອ້ ຫຼາຍໂຕເນາະ. ລູກອັນນັ້ນ ຂອງເຂົາໝົດເດ້. ໂອ້ ຂອງເຂົາບໍ່ຈຸນັ້ນ. ຂອງເຈົ້າຈັກໂຕຂອງເຈົ້າ? ນີ້ ໂຕດຽວຫັ້ນ. ແລ້ວກໍແມ່ມັນ. ໂດຍ. ອັນນີ້ຄືລູກ. ໂອ້ ເອົາທີ່ມາຂ້າງຫຼັງເຂົາເອົາໝົດ. ໂດຍ. ກິນໝາກຫຸ່ງ ໝາກຫຸ່ງສຸກເນາະ. ແຊບຢູ່ບໍ່ລະ? ແຊບເນາະ. ຄືນເນາະແມ່ເຖົ້າເນາະ. ນີ້ມາຮອດເຮືອນແລ້ວ. ໄດ້ຢູ່ໃສນີ້? ແຄມເຊພຸ້ນບໍ່ນີ້ນະ? ໂອ້ ໄປແລ້ວຜູ້ສາວ ເຂົ້າເຮືອນຄົວແລ້ວ. ໄດ້ຫຼາຍແທ້ ຫວາຍປູກຢູ່ນາບໍ່? ໄປຫາຢູ່ດົງ. ໂອ້ ຫາຢູ່ດົງ. ໄປຫຼາຍຄົນນີ້ ກຽມອັນນັ້ນບໍ່ນີ້? ກຽມເຮັດງານບໍ່? ຫຼືວ່າໃບກິນຍາມມື້ແລງນີ້? ໂດຍ. ອາຫານຈາກທຳມະຊາດ ໄດ້ຂ່ານຳເນາະ. ຂ່ານັ້ນກັບຂ່າປ່າບໍ່ນະ ຫຼືວ່າຂ່າປູກເອົາ? ປ່າເລີຍລູກເອີຍ ພຸ້ນ. ຂ່າປ່າບໍ່ ຫຼືປູກເອົາເອງ? ບໍ່ ປ່າ. ປ່າເລີຍເນາະ. ໂອ້ ໄດ້ຢູ່ປ່າເລີຍ. ໂດຍ ໂດຍ ຂອບໃຈເດີ. ອາຫານຕາມທຳມະຊາດ ອາຫານພື້ນບ້ານ ອາຫານພື້ນບ້ານ ຕາມທຳມະຊາດ ຫາຕາມປ່າຕາມດົງເນາະ. ຮະ ເບິ່ງເພິ່ນຜັດເຂົ້າ ເຫັນເພິ່ນຜັດເຂົ້າຍາມມື້ແລງ. ສີເອົາບໍ່ແມ່? ສີບໍ່ ຫຼືຕຳນີ້? ໂອ້ ສີລະຜັດເອົາເລີຍເນາະ. ຂາວງາມຄັກເນາະ ເຂົ້າເນາະ. ເຂົ້າໃໝ່ປີນີ້ເດ້ນີ້ເນາະ. ເຂົ້າໃໝ່ ໄດ້ເຂົ້າ. ສະບາຍແລ້ວດຽວນີ້. ແຕ່ເກົ່າລະໄຟຟ້າບໍ່ທັນມາຮອດລະຕຳເອົາຕະຫຼອດເນາະ. ມື້ນີ້ສີກໍສະບາຍເລີຍ. ຫອມກຸ້ມໆຢູ່ເດ້ພີ່ນ້ອງເອີຍ. ຫອມເຂົ້າໃໝ່ເພິ່ນ. ຂອບໃຈເດີ. ບັນຍາກາດຢູ່ນ້ຳເຊບັງຫຽງ ເຮືອແພ ເຮືອໃຫຍ່ຂະໜາດກາງ ເຮືອຂະໜາດກາງ ກຳລັງລຳລຽງຜູ້ໂດຍສານມາແຕ່ຝັ່ງນັ້ນ. ຟາກນັ້ນບ້ານອັນນັ້ນເດ້ ແກ້ງກີ ເປັນໝູ່ບ້ານຂອງຄົນເຜົ່າຜູ້ໄທເບື້ອງນັ້ນ. ວ້າວ ຜູ້ຄົນກຳລັງອາບນ້ຳແຊວໆເດ້ຢູ່ລຸ່ມ. ທາງນັ້ນຫົດຜັກຫົດຫຍ້າກໍມີ. ຜູ້ພາຍເຮືອກໍມີ. ນີ້ຄືພາບບັນຍາກາດສີສັນຍາມແລງ ກໍໄດ້ປະມານນີ້ເລີຍ ໝູ່ບ້ານນີ້. ດຽວບ່າວລັດຈະພາທຸກຄົນເດີນທາງໄປໝູ່ບ້ານຖັດໄປເນາະ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປ. ສຳລັບຄລິບນີ້ລາທຸກຄົນໄປກ່ອນ. ສະບາຍດີ ບາຍບາຍ.